ທຸກຄົນ, ມື້ນີ້ບ່າວເລີນຈະທ້າທາຍຕົນເອງ ແລ້ວກໍພາທຸກຄົນຂຶ້ນໄປຊົມວິວຢູ່ທີ່ຜານ້ຳໃສວັງວຽງເນາະ. ຕອນນີ້ກໍກຳລັງຈະເດີນທາງຂຶ້ນໄປ, ຫົນທາງນີ້ເຫັນແລ້ວກໍຄ່ອນຂ້າງທີ່ຈະໜັກໃຈພໍສົມຄວນເນາະ, ເພາະວ່າມັນເປັນທາງຂຶ້ນພູ. ຕາມການສອບຖາມຂອງພະນັກງານທີ່ຢູ່ຂ້າງໜ້າເນາະ, ເຂົາວ່າປະມານ 20 ຫາ 30 ນາທີ ແຕ່ກໍຂຶ້ນຢູ່ກັບແຕ່ລະຄົນເນາະ ວ່າຈະໃຊ້ເວລາໜ້ອຍຫຼາຍສ່ຳໃດເນາະ. ໂອເຄ ດຽວບ່າວເລີນຈະພາທຸກຄົນຂຶ້ນໄປ 10 ຄົນ ຍອດວິວ. ຮູ້ສຶກວ່າເມື່ອຍແຮງເນາະ ຂຶ້ນມານີ້. ບໍ່ໄດ້ມີຂັ້ນໄດເຫຼັກແບບນີ້ກໍຈະສະບາຍເນາະ, ແຕ່ວ່າບາງບ່ອນມັນເຂົາບໍ່ໄດ້ໃຊ້ຄືແບບນີ້. ຈະມີເຫຼັກໃຫ້ຈັບ, ບາງບ່ອນກໍເປັນໄມ້ໄຜ່ເນາະ. ຂໍແຕ່ວ່າຢ່າຝົນຕອນລົງມາ. ໂອເຄເນາະ, ດຽວຕິດຕາມກັນຂຶ້ນໄປອີກວ່າຈະອີກໄກບໍ່. ຍັງໄຫວບໍ່ແຊງ? ພໍແຮງເນາະ. ຊິວໆ. ບໍ່ໄຫວກໍຕ້ອງໄຫວເນາະ, ຂຶ້ນມາຮອດເຄິ່ງໜຶ່ງແລ້ວ. ເອົາເລື່ອງເລີຍ. ບໍ່ໄຫວທຸກຄົນ ເມື່ອຍແຮງ ນຳບໍ່ທັນພຸ້ນ ຍ່າງໄປ. ຮອດແລ້ວ. ໄປອີກເນາະ ອີກ 350 ແມັດຂຶ້ນໄປ. ແຕ່ເບິ່ງສະພາບທາງ ຊິໄຫວຫຼືວ່າບໍ່ໄຫວເນາະ. ແຕ່ວ່າຍິນສຽງຄົນຢູ່ເທິງແລ້ວ ໃກ້ໆແລ້ວທຸກຄົນ. ມີຍຸງຫວາ? ເຫັນທາງເທິງແລ້ວທຸກຄົນ ອີກປະມານ 200 ແມັດນີ້ໜ້າຈະຮອດແລ້ວ. ເຫັນຮອດໃນເມືອງຫວາ? ໂອ້ ໜ້າຈະເຫັນຮອດໃນເມືອງແລ້ວທຸກຄົນ. ໂອເຄ ຂຶ້ນໄປຮອດເທິງຊິຖ່າຍໃຫ້ທຸກຄົນເບິ່ງເດີ. ໂອ້ ງາມແຮງທຸກຄົນ ເຫັນ ມແຮງທຸກຄົນ ວິວ 360 ອົງສາເລີຍເນາະ. ແຕ່ກ່ອນທີ່ມາໄດ້ວິວແບບນີ້ກໍທຸ່ມເທມາແນ່ເນາະ ໃຊ້ເຫື່ອແຮງປີນຂຶ້ນມາເນາະ ປະມານ 30 ນາທີ. ໃຫ້ທຸກຄົນເບິ່ງຂ້າງຫຼັງ.